ນຳທ່ານຜູ້ຊົມທຸກທ່ານມາຮ່ວມເປັນກຳລັງໃຈໃຫ້ກັບທີມນັກກິລາຮຸ່ນອາຍຸບໍ່ເກີນ 13 ປີ ຂອງທາງສະໂມສອນ WIG ນາຄາ, ເຊິ່ງວ່າເປັນຕົວແທນໜຶ່ງດຽວຈາກທາງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະໄດ້ເດີນທາງພ້ອມລຸຍລາຍການໃຫຍ່ທີ່ປະເທດປອກຕຸຍການ ສະຫະພາບເອີຣົບນັ້ນເອງ, ໂດຍຈະໄດ້ມີການເດີນທາງໃນວັນທີ 30 ມິຖຸນາ ຫາວັນທີ 7 ກໍລະກົດ 2025 ນີ້ ແລະ ກໍລ່າສຸດກໍໄດ້ເດີນທາງໄປຝຶກຊ້ອມຢູ່ທີ່ປະເທດໄທແລ້ວ. ພາຍຫຼັງທີ່ມີການຄັດເລືອກນັກກິລາ ແລະ ທຸ່ມເທຝຶກຊ້ອມມາເປັນເວລາຫຼາຍເດືອນ, ສຳລັບນັກກິລາ U13 ຈາກສະໂມສອນ WIG ນາຄາ ທີມໜຶ່ງຈາກທາງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລ່າສຸດ ໃນວັນທີ 23 ມິຖຸນາຜ່ານມາ ກໍໄດ້ອອກເດີນທາງຈາກປະເທດເພື່ອມຸ່ງໜ້າໄປເກັບຕົວຝຶກຊ້ອມຕໍ່ຢູ່ທີ່ສະໂມສອນໄຈຟ້າ ແຂວງລົບບຸລີ ປະເທດໄທ. ການເດີນທາງຄັ້ງນີ້ນຳໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ແລະ ນຳທັບລົງສະໜາມໂດຍສອງອ້າຍນ້ອງຄື ທ້າວ ເອກະລາດ ວິໄລກຸນ ຜູ້ເປັນອ້າຍ ແລະ ທ້າວ ອະນຸສັກ ວິໄລກຸນ ຜູ້ເປັນນ້ອງ ພ້ອມກັບເພື່ອນຮ່ວມທີມ, ຄະນະຄູຝຶກທັງໝົດ 20 ຄົນ. ຫຼັງຈາກໄປເກັບຕົວຝຶກຊ້ອມຢູ່ປະເທດໄທແລ້ວ, ແມ່ນເດີນທາງຕໍ່ໄປປະເທດປອກຕຸຍການ ຫຼື ໂປຣຕຸເກດ ໃນວັນທີ 28 ມິຖຸນາ 2025 ເພື່ອເຂົ້າຮ່ວມລາຍການແຂ່ງຂັນໃຫຍ່ ທີ່ໄດ້ຖືກຮັບເຊີນຢ່າງສົມກຽດຈາກລາຍການແຂ່ງຂັນບານເຕະເຍົາວະຊົນລາຍການໄອເບີຄັບ 2025 ທີ່ປະເທດປອກຕຸຍການ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 30 ມິຖຸນາ ຫາວັນທີ 7 ກໍລະກົດທີ່ຈະມາເຖິງນີ້. ເຊິ່ງລາຍການນີ້ເປັນລາຍການໃຫຍ່ທີ່ສະໂມສອນຊັ້ນນຳຈາກທົ່ວໂລກເຂົ້າຮ່ວມ, ໂດຍສະເພາະສະໂມສອນຈາກເອີຣົບ ແລະ ອາເມລິກາ, ໂດຍມີເຖິງ 48 ທີມຈາກ 60 ປະເທດເຂົ້າຮ່ວມ, ແບ່ງອອກເປັນ 12 ກຸ່ມ, ກຸ່ມລະສີ່ທີມ, ຈະຄັດເອົາພຽງທີໜຶ່ງຂອງແຕ່ລະກຸ່ມຜ່ານເຂົ້າຮອບເພລອອຟໂກລ, ສ່ວນທີສອງຂອງກຸ່ມໄປຊິງແຊ້ມຮອບເພລອອຟຊິລເວີ ແລະ ທີສາມຂອງແຕ່ລະກຸ່ມໄປຊິງແຊ້ມຮອບເພລອອຟບຣອນ. ສ່ວນສະໂມສອນ WIG ນາຄາ ແມ່ນຖືກຈັດຢູ່ກຸ່ມໜຶ່ງ ຮ່ວມກັບເຈົ້າພາບທີມຈາກໂປຣຕຸເກດ FC ນານາ ຈູເນຍ ທີມຈາກໂຣມານີ ແລະ ອິນດີ ອີເລເວັນ ທີມຈາກສະຫະລັດອາເມລິກາ. ການແຂ່ງຂັນໃນຄັ້ງນີ້ເນາະ ທີ່ເຮົາໄດ້ຖືກເຊີນໄປແມ່ນເປັນລາຍການໃຫຍ່ຫຼາຍເນາະ ຄືຢູ່ໃນສາຍເຮົາເນາະ ມີແຕ່ທີມທັອບເນາະ ບໍ່ວ່າຈະເປັນໂຣມາເນຍເນາະ ໂປຣຕຸເກດ ແລ້ວກະ USA ແນ່ນອນຢູໂຣບມັນແຂງແກ່ງແນ່ນອນເນາະ ແຕ່ຂ້າພະເຈົ້າວ່າໄປເທື່ອນີ້ເຮົາກໍຕ້ອງຍອມຮັບ ເພາະວ່າຫຍັງ ເພາະເຮົາເຄີຍໄປສະເປນ ເຮົາເຫັນສະມັດຕະພາບເດັກນ້ອຍ U11 ວ່າເກັ່ງສ່ຳໃດແລ້ວ ອັນນີ້ມັນ U23 ຂ້າພະເຈົ້າກໍເພີ່ມທະວີເກັ່ງໄປອີກ. ສະນັ້ນເຮົາກໍຕ້ອງກຽມທີມມາໃຫ້ດີ ເພື່ອໃຫ້ເຮົາສູ້ຕໍ່ຍອດ ຄືອະນາຄົດ ຄືໄປຄັ້ງນີ້ກໍກ້າເວົ້າໄດ້ວ່າເຮົາໄປເອົາປະສົບການ ເພາະວ່າ U23 ເຮົານີ້ອອກລາຍການຢູໂຣບນີ້ຄັ້ງແລກ ເພາະເຕະ 11 ຄົນ. ສະນັ້ນແລ້ວ ມັນບໍ່ແມ່ນເລື່ອງງ່າຍ ແຕ່ທາງທີມງານເຮົາ ສະຕາຟຄົນເຮົາກໍໄດ້ວາງແຜນການຝຶກຊ້ອມມາດີ. ເຮົາກໍຕ້ອງເບິ່ງຢູ່ໜ້າງານວ່າຄູ່ຕໍ່ສູ້ເຮົາຊິເປັນແບບໃດ ແຕ່ກໍເຊື່ອໝັ້ນນ້ອງໆທຸກຄົນວ່າເຮົາຕ້ອງເຮັດໃຫ້ໄດ້ເນາະ. ເຈົ້າ ແຕ່ກ່ອນເບິດ ຂ້າພະເຈົ້າຕ້ອງຂອບໃຈຜູ້ສະໜັບສະໜູນເນາະ ຕ້ອງຂອບໃຈໄມເວເນາະ ທີ່ສະໜັບສະໜູນຊຸດແຂ່ງຂັນໃຫ້ແກ່ກັບນ້ອງໆເນາະ. ຂອບໃຈເວັກເຕີ ທີ່ສະໜັບສະໜູນເລື່ອງຊຸດເດີນທາງເນາະ. ຂອບໃຈການນຳພັກລັດທີ່ເພິ່ນຊ່ວຍເຫຼືອເລື່ອງເອກະສານຕ່າງໆ. ສຸດທ້າຍບໍ່ຂອບໃຈບໍ່ໄດ້ກໍຄືປະທານສະໂມສອນເນາະ ທ່ານ ວຽງໄຊ ວິລະກຸນ ຜູ້ທີ່ເສຍສະຫຼະເງິນຄຳໂຕເອງອີກຄັ້ງໜຶ່ງເນາະ ໂດຍທີ່ບໍ່ມີໃຜມາຊ່ວຍເພິ່ນ ແຕ່ຂ້າພະເຈົ້າກໍຕ້ອງນັບຖືໃຈເພິ່ນເນາະວ່າ ເພິ່ນຢາກພັດທະນານ້ອງໆແທ້ ຢາກພັດທະນາໃຫ້ເຂົານັ້ນກ້າວໄປລະດັບໃນອະນາຄົດ ລະດັບຊາດເນາະ. ອັນນີ້ກໍຕ້ອງນັບຖືໃຈເພິ່ນທີ່ເພິ່ນເສຍສະຫຼະ. ຄືຂ້າພະເຈົ້າເວົ້າຕະຫຼອດວ່າ ຖ້າເປັນປະທານອື່ນໜ້າຈະເອົາເງິນໄປທ່ຽວຫຍັງ ແຕ່ເພິ່ນເຫັນຄວາມສຳຄັນເດັກນ້ອຍ ເພິ່ນຍອມເອົາເງິນໂຕເອງນີ້ພາເດັກນ້ອຍເອົາປະສົບການ ແລະ ຂ້າພະເຈົ້າເຊື່ອໝັ້ນວ່າ U23 ເຮົານີ້ ອີກປີໜຶ່ງ ອີກ 2 ປີ ເຮົາກ້າວໄປລະດັບຊາດ ກ້າວໄປເປັນທີມຊາດໄດ້ ແລ້ວຂ້າພະເຈົ້າກໍເຊື່ອຄວາມແຂງແກ່ງເພາະນ້ອງໆ ຄັນນ້ອງໆຢູ່ນຳກັນອີກ 2 ປີ ຂ້າພະເຈົ້າຄິດວ່າທີມຊາດລາວໃນອະນາຄົດນີ້ແມ່ນແຂງແກ່ງແນ່ນອນເຈົ້າ. ຂອບໃຈ. ການກຽມທີມຂອງເຮົາໃນຄັ້ງນີ້ກໍຖືວ່າເຮົາກຽມທີມມາຖືວ່າດົນພໍສົມຄວນເນາະ ໃນໄລຍະ 3-4 ເດືອນ ຖືວ່າເຮົາກໍມີການເປີດຄັດເລືອກເອົານັກກິລາທົ່ວປະເທດ ເປັນນັກກິລາ ເພື່ອຄົ້ນຫານັກກິລາທີ່ດີທີ່ສຸດເນາະ ຈາກລາວເຮົາ ໃນນາມຕົວແທນຂອງ WIG ນາຄາ ເພື່ອໄປແຂ່ງຂັນຢູ່ລາຍການໄອເບີກ ຢູ່ທີ່ປະເທດໂປຣຕຸເກດເນາະ. ໂອ້ ຖືວ່າມີຄວາມທ້າທາຍສູງເນາະ ເພາະວ່ານັກກິລາ U23 ຂອງເຮົາກະເປັນລາຍການແລກທີ່ເຂົາເຈົ້າໄດ້ໄປແຂ່ງຂັນ ກໍຖືວ່າໄປແຂ່ງຂັນໃນລາຍການລະດັບໂລກເລີຍເຈົ້າ. ກໍຖືວ່າເຮົານີ້ກຽມທີມ ຖືວ່າ ດົນພໍສົມຄວນເນາະ ເພາະວ່າມັນຫຼິ້ນສະໜາມໃຫຍ່ ກໍຄືສະໜາມມາດຕະຖານ 11 ຄົນເນາະ ຫຼືວ່າເຂົາເວົ້າເລື່ອງແຂ່ງຂັນລະດັບສາກົນເລີຍເນາະ. ສະນັ້ນເຮົາຊິເຮັດຈັ່ງໃດເນາະ ເຮົາກໍຕ້ອງມີການວາງແຜນ ແລະ ກໍການຝຶກຊ້ອມທີ່ວ່າໃຫ້ຮັດກຸມແໜ້ນໜາ ແລະ ໃນໄລຍະດົນທີ່ວ່າຜ່ານມາພໍສົມຄວນເຈົ້າ. ສຳລັບການແຂ່ງຂັນຂອງທີມຮຸ່ນອາຍຸບໍ່ເກີນ 13 ປີໃນຄັ້ງນີ້ ແມ່ນເປັນຄັ້ງທຳອິດຂອງສະໂມສອນ ແລະ ເປັນປະສົບການໃໝ່ ທີ່ຈະລົງແຂ່ງຂັນເດີ່ນໃຫຍ່ 11 ຄົນ. ດັ່ງນັ້ນ, ປະທານສະໂມສອນຈຶ່ງໄດ້ເອົາໃຈໃສ່ທຸ່ມເທເປັນພິເສດ, ໂດຍສົ່ງບັນດາຄູຝຶກແຕ່ລະຕຳແໜ່ງ, ບໍ່ວ່າຈະເປັນຄູຝຶກກອງໜ້າ, ຄູຝຶກກອງຫຼັງ ແລະ ຄູຝຶກຜູ້ຮັກສາປະຕູ ໃຫ້ເດີນທາງໄປຕິດຕາມຝຶກຊ້ອມ ແລະ ຂອບສະໜາມການແຂ່ງຂັນຢ່າງໃກ້ຊິດ. ກະຊິມາເວົ້າເຖິງການເດີນທາງເນາະ, ກ່ອນອື່ນເບິດເຮົາກະຈະໄດ້ເດີນທາງໄປເກັບໂຕຢູ່ທີ່ສູນຝຶກໃຈຟ້າທີ່ປະເທດໄທ ລະເຮົາຈະໄດ້ເກັບໂຕຢູ່ອາທິດໜຶ່ງ ເພື່ອໃຫ້ມັນໄດ້ລຶ້ງຫຍ້າແທ້ ແລ້ວກະຂະໜາດສະໜາມທີ່ຕາມມາດຕະຖານທີ່ເພິ່ນກຳນົດໄວ້ນະ ແລ້ວກະເພື່ອຄວາມພ້ອມທຸກຢ່າງ ສະພາບອາກາດ ແລ້ວກະການໂພຊະນາການ ເຮົາກໍຕ້ອງໃຫ້ມັນດີຂຶ້ນ ເພາະວ່າຢູ່ບ້ານເຮົາມັນກະບໍ່ເຖິງລະດັບນັ້ນເນາະ, ເຖິງເລື່ອງເດີ່ນເລື່ອງຫຍັງ ເຮົາກໍຍັງບໍ່ສາມາດກ້າວໄປສູ່ລະດັບສາກົນຄືເພິ່ນໄດ້. ເພາະສະນັ້ນເຮົາກໍຕ້ອງໄດ້ເສຍສະຫຼະເວລາ ເສຍສະຫຼະເງິນຄຳຂອງທ່ານປະທານເພິ່ນ ໂອເຄ ເຫັນຄວາມສຳຄັນໃຫ້ໄປຝຶກຊ້ອມຢູ່ທີ່ສູນຝຶກໃຈຟ້າທີ່ໄດ້ມາດຕະຖານ. ແມ່ນ ເພາະວ່າເດັກນ້ອຍເຮົາກໍຍັງບໍ່ທັນເຄີຍເຕະເດີ່ນ 11 ເນາະ, ກໍເປັນຄັ້ງແລກຂອງເຂົາ. ເຮົາອາດຈະໄດ້ເນັ້ນໜັກເລື່ອງຄູຝຶກທຸກໆຕຳແໜ່ງ, ອາດຈະເປັນນັກຮັບ, ກອງກາງ, ກອງໜ້າ, ກອງຫຼັງ, ເຮົາຕ້ອງໄດ້ເນັ້ນທຸກຕຳແໜ່ງເລີຍ, ທຸກໆວິນາທີເຮົາຕ້ອງໄດ້ເຂັ້ມງວດ. ສະບາຍດີ, ຂ້າພະເຈົ້າ ອະພິໄຊ ທະນະຄັນຕີເນາະ, ຊິມາເວົ້າເລື່ອງເຮົາຈະໄປເກັບໂຕຢູ່ໃຈຟ້າ ແລ້ວເຮົາຈະອອກໄປແຕ່ໃຈຟ້າໄປວັນທີ 28 ເພື່ອເດີນທາງໄປໂປຣຕຸເກດ ແລ້ວເຮົາຈະມີການແຂ່ງຂັນຢູ່ໃນໄລຍະວັນທີ 30 ຫາວັນທີ 6 ເນາະ. ກໍຝາກແຟນບານປະຊາຊົນລາວໃຫ້ກຳລັງໃຈເຊຍອ້າຍນ້ອງນັກກິລາ WIG ທີມນາຄາຈາກ ສປປ ລາວເນາະ, ສົ່ງເຂົ້າຮ່ວມຈາກເອເຊຍທີມດຽວເນາະ. ອໍ ສຳລັບສ່ວນໂຕຂ້າພະເຈົ້າເປັນຄູຝຶກ ກໍຄືວ່າເນັ້ນໜັກກອງໜ້າເນາະ, ກໍຄືວ່າກອງໜ້າ ເນັ້ນກອງໜ້າໃຫ້ຈົບສະກໍ. ແລ້ວກະຢາກຂອບໃຈພໍ່ແມ່ຜູ້ປົກຄອງຢູ່ 13 ເນາະ ທີ່ເສຍສະຫຼະເວລາມາເປັນເງິນເປັນຄຳ ຫຼືວ່າເຫື່ອແຮງທີ່ມາຮ່ວມຊ່ອຍຢູ່ 13 ເຮົາໄດ້ກິນເຂົ້າກິນນ້ຳຊ່ອຍກັນເນາະ ຈົນອາທິດໜຶ່ງ ຈົນມາຮອດມື້ນີ້ເດີນທາງ. ຂອບໃຈຫຼາຍໆ. ນອກຈາກນີ້, ນັກກິລາ U13 ຂອງສະໂມສອນ WIG ນາຄາ ຍັງໄດ້ໃຫ້ສຳພາດການເດີນທາງເຂົ້າຮ່ວມແຂ່ງຂັນຄັ້ງນີ້ ແມ່ນເປັນຄັ້ງທຳອິດ, ແຕ່ກໍຈະສາມັກຄີກັນຫຼິ້ນໃຫ້ເຕັມທີ່ເພື່ອເກັບກ່ຽວປະສົບການ. ປັດຈຸບັນແມ່ນຊ້ອມຢ່າງສະໝ່ຳສະເໝີ ໃຫ້ທີມຫຼິ້ນເຂົ້າກັນເປັນອັນໜຶ່ງອັນດຽວເພື່ອໄຊຊະນະ. ສະບາຍດີ, ມີຊື່ວ່າ ເອກະລາດ ວິລິກຸນ ຊື່ຫຼິ້ນຊື່ໄທເກີ, ຫຼິ້ນຕຳແໜ່ງປີກຊ້າຍ. ເຮົາກໍມີການກຽມໂຕມາດີໃນຄັ້ງນີ້, ມັນເປັນລາຍການໃຫຍ່ ແລ້ວກະລາຍການແລກທີ່ເຮົາຈະເດີນທາງໄປ, ເຮົາເຕັມຮ້ອຍລາຍການນີ້. ເຮົາຍັງມີຄວາມບົກຜ່ອງທາງດ້ານການເຂົ້າໃຈກັນຢູ່ໜ້ອຍໜຶ່ງ, ແຕ່ເຮົາກໍພະຍາຍາມຈະປັບ. ຝາກເຖິງແຟນບານເດີ ຕິດຕາມພວກຫຼານ ໃຫ້ຕິດຕາມ ແລ້ວກໍໃຫ້ກຳລັງໃຈພວກເຮົາທີ່ຈະເດີນທາງໄປໂປຣຕຸເກດຄັ້ງນີ້. ໃນໂອກາດອອກເດີນທາງເຂົ້າຮ່ວມການແຂ່ງຂັນຄັ້ງນີ້, ທາງບໍລິສັດ ວາຍເວ ຜູ້ສະໜັບສະໜູນຊຸດການແຂ່ງຂັນລາຍການຜ່ານມາ ກໍໄດ້ເດີນທາງນຳເອົາຊຸດກິລາມາມອບໃຫ້ກັບສະໂມສອນອີກຄັ້ງ ເພື່ອໃຫ້ບັນດາຄະນະຄູຝຶກ ແລະ ນັກເຕະໄດ້ໃສ່ລົງສະໜາມແຂ່ງຂັນ ເພື່ອເປັນສ່ວນໜຶ່ງໃນການປະກອບສ່ວນເປັນກຳລັງໃຈໃຫ້ກັບນັກເຕະເຍົາວະຊົນລາວ ທີ່ໄດ້ໄປແຂ່ງຂັນກັບບັນດານານາປະເທດ ແລະ ເກັບກ່ຽວປະສົບການກາຍເປັນຮຸ່ນສືບທອດທີມຊາດລາວໃນອະນາຄົດ.